ຕຳນານເລື່ອງເລົ່າສິ່ງลี้ລັບຂອງການສ້າງຂົວປາກກະດິງ ທີ່ກາຍເປັນຄວາມອາຖັນຈົນຮອດທຸກມື້ນີ້. ຂົວປາກກະດິງແມ່ນຕັ້ງຢູ່ບ້ານປາກກະດິງ, ເມືອງປາກກະດິງ, ແຂວງບໍລິຄຳໄຊ ແລະ ເປັນອີກການກໍ່ສ້າງຂົວທີ່ມີຄວາມลี้ລັບ ແລະ ແປກປະຫຼາດ ທີ່ນຳມາເຊິ່ງການສັງເວີຍຊີວິດຂອງນັກວິສະວະກອນນັບບໍ່ຖ້ວນ, ຈົນກາຍເປັນອີກການກໍ່ສ້າງໜຶ່ງທີ່ມີເລື່ອງລາວແປກປະຫຼາດທີ່ສຸດໃນ ສປປ ລາວເຮົາ. ປາກກະດິງ. ຄຳວ່າປາກໃນທີ່ນີ້ໝາຍເຖິງສາຍແມ່ນ້ຳ ຫຼື ປາກແມ່ນ້ຳ ທີ່ໄຫຼໄປຈອດກັບແມ່ນ້ຳຂອງ. ຄົນລາວເຮົາເອີ້ນວ່າປາກ, ສ່ວນກະດິງໝາຍເຖິງສຽງທີ່ຄົນແຖວນັ້ນໄດ້ຍິນໃນທຸກວັນສິນ 15 ຄ່ຳ. ມີເລື່ອງເລົ່າວ່າ ໃນປາກແມ່ນ້ຳແຫ່ງນີ້ມີຄວາມສັກສິດ ແລະ ມົນຂັງ. ໃນທຸກໆວັນສິນ 15 ຄ່ຳ, ຜູ້ຄົນທີ່ອາໄສຢູ່ໃກ້ກັບແມ່ນ້ຳແຖວນັ້ນ ມັກຈະໄດ້ຍິນສຽງຄ້າຍໆກັບກະດິງທີ່ດັງຂຶ້ນ. ຄວາມປະຫຼາດ ແລະ ອັດສະຈັນເຊັ່ນນັ້ນ ຈົນກາຍມາເປັນຄວາມເຊື່ອຂອງຄົນລາວເຮົາອີກຫຼາຍຄົນ. ຈະສັງເກດເຫັນໄດ້ວ່າ ໃນທາງໂຄ້ງປາກກະດິງ ຈະມີສານຕັ້ງຢູ່ເຕັມໄປໝົດ, ເຊິ່ງສານ ຫຼື ເຮືອນຫໍເຫຼົ່ານັ້ນ ລ້ວນແຕ່ມາຈາກການເສຍຊີວິດຂອງຜູ້ຄົນທີ່ປະໝາດ ແລະ ລົບຫຼູ່ທັງນັ້ນ. ຍ້ອນສາເຫດເຫຼົ່ານັ້ນ ຈຶ່ງເຮັດໃຫ້ຄົນລາວເຮົາຍິ່ງເຊື່ອໄປອີກວ່າ ຂົວປາກກະດິງແຫ່ງນີ້ມີສິ່ງลี้ລັບແນ່ນອນ. ຂົວປາກກະດິງມີປະຫວັດຄວາມເປັນມາທີ່ໜ້າສົນໃຈ, ໂດຍມີເລື່ອງລາວເລົ່າສືບຕໍ່ກັນມາວ່າ ເມືອງປາກກະດິງເປັນເມືອງດຽວໃນແຂວງບໍລິຄຳໄຊທີ່ບໍ່ຕິດຈອດກັນ. ດັ່ງນັ້ນຈຶ່ງຈຳເປັນຕ້ອງໄດ້ສ້າງຂົວຂຶ້ນມາ ເພື່ອສັນຈອນໃຫ້ສະດວກຍິ່ງຂຶ້ນ. ເຊິ່ງມີນັກວິສະວະກອນຫຼາຍປະເທດມາຮ່ວມກໍ່ສ້າງ, ນັ້ນກໍຄື ລາວ, ຫວຽດນາມ ແລະ ໄທ ໄດ້ພາກັນສ້າງຂົວປາກກະດິງແຫ່ງນີ້ ເພື່ອເຊື່ອມສອງຝັ່ງຂອງເຂົ້າຫາກັນ. ແຕ່ໃນລະຫວ່າງການກໍ່ສ້າງຂົວແຫ່ງນີ້ ກັບມັກເກີດອຸບັດຕິເຫດທີ່ແປກປະຫຼາດຫຼາຍຂຶ້ນທຸກມື້. ໃນຊ່ວງລະຫວ່າງການຕັ້ງເສົາເຂັມ ເຮັດໃຫ້ທີມງານກໍ່ສ້າງສັງເວີຍຊີວິດໄປຫຼາຍກວ່າ 10 ສົບ. ເລື່ອງລາວອາຖັນນີ້ໄດ້ສັ່ນຂວັນກຳລັງໃຈນັກວິສະວະກອນຫຼາຍຄົນ ຈົນແຜ່ກະຈາຍໄປທົ່ວປະເທດລາວກັບເຫດການທີ່ເກີດຂຶ້ນນີ້. ເນື່ອງຈາກກ່ອນໜ້ານັ້ນ ມັກຈະມີຄົນໄປຜູກຄໍຕາຍແຖວແມ່ນ້ຳແຫ່ງນີ້ ຈົນເຮັດໃຫ້ຊາວບ້ານແຖວນັ້ນເກີດຄວາມຢ້ານກົວ, ແຕ່ບໍ່ຮູ້ສາເຫດຫຼັກວ່າເປັນເພາະຫຍັງ ຄົນຈຳນວນນັບບໍ່ໜ້ອຍຈຶ່ງມາສັງເວີຍຊີວິດຕົນເອງຢູ່ແມ່ນ້ຳແຫ່ງນີ້. ສ່ວນການສ້າງຂົວກໍຍັງດຳເນີນໄປຕໍ່, ແຕ່ບໍ່ພໍເທົ່າໃດ ກໍເກີດເຫດຄົນງານຕົກຂົວລົງມາເສຍຊີວິດທັນທີ. ຍິ່ງເພີ່ມທະວີຄວາມຢ້ານກົວໃຫ້ກັບຄົນງານທຸກຄົນຂຶ້ນເລື້ອຍໆ ແລະ ເຫດການປະຫຼາດທີ່ຫາສາເຫດບໍ່ໄດ້ເຫຼົ່ານັ້ນ ຍັງເກີດຂຶ້ນມາເລື້ອຍໆ. ຊາວບ້ານທີ່ເລົ່າກັນວ່າ ໃນທຸກໆວັນສິນ 15 ຄ່ຳ ທີ່ມັກຈະໄດ້ຍິນສຽງດັງກັງວານຄືກັບກະດິງນັ້ນ, ເຊື່ອກັນວ່າດິນແດນແຖວນີ້ເປັນທີ່ຢູ່ອາໄສຂອງຜີບັງບົດ ຫຼື ຂອງພູດຜີປີສາດແຫ່ງແມ່ນ້ຳຂອງ ແລະ ແມ່ນ້ຳກະດິງ ຫຼື ພະຍານາກ, ຜີເງືອກ, ຜີງູ ທີ່ເຝົ້າປົກປັກຮັກສາໃນແມ່ນ້ຳແຫ່ງນີ້. ຍ້ອນສາເຫດທີ່ໄດ້ຍິນສຽງຄ້າຍໆຄືກັບກະດິງນັ້ນ, ຈຶ່ງພາກັນເອີ້ນແມ່ນ້ຳນັ້ນວ່າ ແມ່ນ້ຳປາກກະດິງຈົນຮອດທຸກມື້ນີ້. ເຫດການທີ່ເກີດຂຶ້ນນັ້ນ, ຊາວບ້ານເຊື່ອກັນວ່າ ຍ້ອນພາກັນສ້າງຂົວທັບທີ່ເຈົ້າຖິ່ນເຈົ້າຖານ ໂດຍບໍ່ເຮັດພິທີຂໍຂະມາຍັບຍ້າຍຊ້າຍສວຍອອກກ່ອນນັ້ນເອງ, ຈຶ່ງນຳມາເຊິ່ງການເກີດເພດໄພຕ່າງໆ. ຊາວບ້ານຫຼາຍຄົນເຊື່ອກັນວ່າ ສາເຫດທີ່ຂົວປາກກະດິງເຊື່ອມຕໍ່ເຂົ້າຫາກັນບໍ່ໄດ້ນັ້ນ ຍ້ອນພາກັນສ້າງທັບຖິ່ນພະຍານາກ, ເຮັດໃຫ້ການກໍ່ສ້າງບໍ່ມີທ່າທີຈະແລ້ວໄດ້ງ່າຍ. ແຕ່ນັກວິສະວະກອນບາງຄົນຄິດວ່າ ເປັນເພາະເຄື່ອງມືບໍ່ທັນສະໄໝ, ແຕ່ບໍ່ໄດ້ຄິດເຖິງວ່າເປັນເພາະສິ່ງลี้ລັບຕ່າງໆເຫຼົ່ານີ້ ແລະ ບາງຄົນຍັງຄິດວ່າເປັນເພາະເລື່ອງບັງເອີນທີ່ພາກັນຕອກເສົາເຂັມ, ຕອກຈັ່ງໃດກໍບໍ່ລົງ. ແຕ່ນັກວິສະວະກອນກໍໃຊ້ຄວາມພະຍາຍາມທຸກຢ່າງເພື່ອຈະຕອກເສົາເຂັມລົງໃຫ້ໄດ້, ຈົນເຮັດໃຫ້ຫົວສະຫວ່ານຫັກເປັນສອງທ່ອນ, ເຮັດໃຫ້ນັກວິສະວະກອນຊາວຫວຽດນາມ ແລະ ຊາວໄທ ຕ້ອງຍອມຍົກເລີກໃນການກໍ່ສ້າງ, ຈົນເຮັດໃຫ້ທາງການລາວໄດ້ໄປໃຫ້ນັກວິສະວະກອນທາງຣັດເຊຍມາຊ່ວຍໃນການກໍ່ສ້າງຂົວແຫ່ງນີ້. ນັກວິສະວະກອນທາງຣັດເຊຍໄດ້ມາສຳຫຼວດຄືນໃໝ່ ເພື່ອຫາສາເຫດຕ່າງໆທີ່ເກີດຂຶ້ນ, ນັກວິສະວະກອນຊາວຣັດເຊຍໄດ້ປ່ອຍປາໄຫຼໄຟຟ້າຈຳນວນມະຫາສານ ເພື່ອໄລ່ສັດຕ່າງໆອອກໄປທີ່ຄິດວ່າມັນມາຂັດຂວາງການກໍ່ສ້າງ, ເຊິ່ງຄົນລາວເຮົາເບິ່ງວ່າເປັນເລື່ອງທີ່ບໍ່ໜ້າກ່ຽວກັນ. ແຕ່ປາກົດວ່າການຕອກເສົາເຂັມສຳເລັດໄປໄດ້ດ້ວຍດີ, ຍັງພຽງແຕ່ການເຊື່ອມຕໍ່ຂົວເຂົ້າຫາກັນທັງສອງຝັ່ງ. ຕໍ່ມາອີກບໍ່ດົນ, ການເຊື່ອມຕໍ່ຂົວສອງສົ້ນເຂົ້າຫາກັນກໍສຳເລັດໄປໄດ້ດ້ວຍດີ. ຂົວດັ່ງກ່າວຈຶ່ງພາກັນຕັ້ງຊື່ວ່າ ຂົວຢູລິກາກາລິນ ເພື່ອສະແດງຄວາມຍິນດີ ແລະ ຂອບໃຈຕໍ່ຊາວຣັດເຊຍ. ຄຳວ່າຢູລິກາກາລິນ ຄືຊື່ນັກບິນອະວະກາດຂອງຊາວຣັດເຊຍ, ເປັນນັກບິນຄົນທຳອິດຂອງໂລກທີ່ເດີນທາງໄປທ່ອງອະວະກາດໄດ້ຢ່າງປອດໄພ ແລະ ເສຍຊີວິດໃນວັນທີ 27 ມີນາ 2511 ໃນໄວພຽງ 34 ປີ. ດ້ວຍຄວາມຍິ່ງໃຫຍ່ຂອງການເດີນທາງທ່ອງອະວະກາດຄັ້ງນັ້ນ, ຈຶ່ງພາກັນສ້າງອະນຸສາວະລີ ແລະ ເສັ້ນທາງຕ່າງໆ, ແລ້ວໄດ້ໃຊ້ຊື່ລາວໃນສິ່ງກໍ່ສ້າງເຫຼົ່ານັ້ນ. ຂົວປາກກະດິງກໍເຊັ່ນດຽວກັນ, ເພື່ອຈາລຶກຄວາມຍິ່ງໃຫຍ່, ເພື່ອເປັນກຽດ ແລະ ຂອບໃຈ, ທາງການລາວຈຶ່ງໄດ້ຈາລຶກຊື່ບຸກຄົນສຳຄັນຂອງໂລກລົງໃນຂົວແຫ່ງນີ້. ເຖິງແມ່ນວ່າການສ້າງຂົວປາກກະດິງຈະສຳເລັດໄປໄດ້ດ້ວຍດີ, ແຕ່ກັບເກີດອາຖັນເພດໄພຕ່າງໆຂຶ້ນອີກຄັ້ງ, ຄືຫຼັງຈາກສ້າງຂົວສຳເລັດແລ້ວ, ໄດ້ເກີດອຸບັດຕິເຫດແຫກໂຄ້ງເສຍຊີວິດນັບບໍ່ຖ້ວນ ແລະ ເກີດການສັງເວີຍຊີວິດຜູ້ໃຊ້ຂົວແຫ່ງນີ້ຕະຫຼອດມາ. ຫຼາຍຄົນເຊື່ອວ່າເປັນເພາະໂຕຕາຍໂຕແທນ, ຄືຄົນທີ່ຕາຍໄປແລ້ວຕ້ອງການໄປເກີດໃໝ່, ແຕ່ກັບຕ້ອງຫາຜູ້ທີ່ຈະມາເຝົ້າສະຖານທີ່ແຫ່ງນີ້ແທນ. ແລະ ເຊື່ອວ່າເປັນເພາະການລົບຫຼູ່ຕ່າງໆໃນລະຫວ່າງການກໍ່ສ້າງຂົວ, ຈຶ່ງນຳມາເຊິ່ງເຫດການອັນເຮັດໃຫ້ຂົນຫົວຟອງສະຫຍອງເກົ້າເຫຼົ່ານີ້. ດັ່ງນັ້ນ, ຊາວບ້ານຈຶ່ງໄດ້ສ້າງສານເຈົ້າທີ່ຂຶ້ນ ເພື່ອຂໍຂະມາລາໂທດ ແລະ ເພື່ອຍົກຍ້າຍເຈົ້າຖິ່ນເຈົ້າຖານທີ່ອາໄສຢູ່ໃນແຖວນັ້ນ, ຈົນເຮັດໃຫ້ການຂ້າຕົວຕາຍ ແລະ ອຸບັດຕິເຫດຕ່າງໆລົດນ້ອຍຖອຍລົງ. ເຊິ່ງໃນປັດຈຸບັນຈະເຫັນໄດ້ວ່າ ຜູ້ທີ່ສັນຈອນໄປມາມັກຈະຖິ້ມຄຳໝາກ, ຄຳພູ, ດອກໄມ້, ທູບທຽນ ຫຼື ຈອດລົດລົງໄປໄຫວ້ຂໍພອນ, ຂໍໂຊກລາບກັບສິ່ງເຫຼົ່ານັ້ນເລື້ອຍມາ. ຢູ່ສົ້ນຂົວເຮົາຈະເຫັນໄດ້ວ່າມີສານໃຫຍ່ຫຼັງໜຶ່ງ. ສານດັ່ງກ່າວເອີ້ນວ່າ ສານເຈົ້າພໍ່ຍ່າໂຕ່ງ. ໂດຍມີເລື່ອງເລົ່າສືບຕໍ່ກັນມາວ່າ ເຈົ້າພໍ່ໂຕ່ງຖືກເທບສົ່ງລົງມາເປັນນາຍດ້ານໃຕ້ ພ້ອມກັບນາຍດ້ານເໜືອຊື່ວ່າ ເຈົ້າຜາແດງ. ແຕ່ສຳລັບເຈົ້າໂຕ່ງໄດ້ຈຸຕິລົງມາເກີດເປັນມະນຸດ ແລ້ວລ່ອງແພມາຢູ່ແຖວປາກກະດິງ ແລ້ວໄດ້ມາມີຄອບຄົວຢູ່ໃນເມືອງແຫ່ງນີ້. ທ້າວໂຕ່ງເປັນຄົນອັດທະຍາໄສດີ, ມີສິນທຳ, ມີເມດຕາສູງ, ມີຄົນໃຫ້ຄວາມເຄົາລົບນັບຖືເປັນຢ່າງຍິ່ງແຖວເມືອງປາກກະດິງໃນສະໄໝນັ້ນ. ຢູ່ມາມື້ໜຶ່ງ ທ້າວໂຕ່ງກໍຄິດຢາກກິນແກງປາໄຫຼເຜືອກ, ແຕ່ເມຍ ແລະ ລູກຫ້າມໄວ້ບໍ່ໃຫ້ກິນ, ແຕ່ດ້ວຍຄວາມຢາກຂອງຜົວ, ເມຍຈຶ່ງຈຳເປັນໄດ້ເຮັດໃຫ້ກິນ. ຫຼັງຈາກກິນແກງປາໄຫຼເຜືອກແລ້ວ, ກໍເກີດຄວາມຮູ້ສຶກຢາກກິນນ້ຳ. ແຕ່ກິນນ້ຳເຂົ້າໄປຫຼາຍສ່ຳໃດກໍບໍ່ຮູ້ຈັກອີ່ມເທື່ອ. ເມຍຫານ້ຳມາໃຫ້ກິນສ່ຳໃດກໍບໍ່ຮູ້ຈັກພໍ. ດັ່ງນັ້ນ ທ້າວໂຕ່ງຈຶ່ງຕັດສິນໃຈບອກເມຍວ່າ ຊິໄປກິນນ້ຳຢູ່ແມ່ນ້ຳປາກກະດິງ. ພໍທ້າວໂຕ່ງແລ່ນລົງເຮືອນໄປກິນນ້ຳຢູ່ແມ່ນ້ຳປາກກະດິງ, ຢືນກົ້ມກິນໂດຍບໍ່ຮູ້ຈັກອີ່ມ. ແລ້ວກໍປາກົດວ່າສ່ວນແຂນຂາທີ່ຖືກນ້ຳກາຍເປັນງູໄປແລ້ວ. ພໍຮູ້ວ່າຕົນເອງເລີ່ມເປັນງູ, ຄວາມຮູ້ສຶກຢາກກິນນ້ຳກໍຫາຍໄປທັນທີ, ຈຶ່ງລະລຶກໄດ້ວ່າຕົນເອງແມ່ນໃຜກັນແທ້. ຫຼັງຈາກນັ້ນກໍຂຶ້ນຈາກນ້ຳໄປຫາລູກຫາເມຍຕາມປົກກະຕິ. ແຕ່ພໍຢູ່ມາຊ່ວງກາງຄືນຂອງວັນສິນ 15 ຄ່ຳ, ທ້າວໂຕ່ງມັກຈະກາຍເປັນງູ, ສ່ວນກາງເວັນຈະກາຍຮ່າງເປັນຄົນປົກກະຕິ. ໃນເວລາກາງຄືນ ທ້າວໂຕ່ງມັກຈະອອກຈາກເຮືອນໄປທີ່ແມ່ນ້ຳເພື່ອກິນນ້ຳ ແລະ ລອຍຫຼິ້ນ, ຈົນເຮັດໃຫ້ຄົນໃນຄອບຄົວເກີດຄວາມສົງໄສ, ຈຶ່ງຕາມໄປເບິ່ງ, ຈົນປາກົດເຫັນວ່າທ້າວໂຕ່ງກາຍເປັນງູກິນນ້ຳຢູ່. ແລ້ວທ້າວໂຕ່ງກໍເລົ່າຄວາມຈິງໃຫ້ກັບຄອບຄົວຟັງວ່າ ໂຕເອງຖືກສົ່ງລົງມາໃຫ້ເປັນຫົວໜ້າດ້ານໃຕ້, ຮັກສາເຂດແຄວ້ນແດນໃຕ້ແມ່ນ້ຳຂອງ. ຫຼັງຈາກບອກຄວາມຈິງໝົດແລ້ວ, ທ້າວໂຕ່ງກໍບອກລາເມຍວ່າຈະບໍ່ໄດ້ຢູ່ນຳລູກນຳເມຍອີກແລ້ວ, ຈະລົງໄປຢູ່ໃນແມ່ນ້ຳປາກກະດິງ, ແລ້ວສັ່ງເມຍວ່າ ຖ້າໃຜຈະເດີນທາງຂ້າມແມ່ນ້ຳປາກກະດິງ, ຫ້າມໃສ່ເສື້ອສີແດງ, ຫ້າມໃສ່ຜ້າແພສີແດງ, ຍ້ອນສີແດງເປັນສີປະຈຳໂຕຂອງເຈົ້າໂຕ່ງ ແລະ ຖ້າໃຜມີຄວາມເດືອດຮ້ອນ ໃຫ້ມາຈູດທູບຮ້ອງເອີ້ນຫາ. ການເດີນທາງເມື່ອກ່ອນຍັງຕ້ອງໃຊ້ເຮືອຂ້າມ ແລະ ທຸກຄົນກໍມັກຈະມາຂໍພອນໃຫ້ເຈົ້າຍ່າພໍ່ໂຕ່ງຄຸ້ມຄອງໃນການເດີນທາງໃຫ້ປອດໄພສະເໝີມາ. ດັ່ງນັ້ນ ການຂ້າມແມ່ນ້ຳດ້ວຍເຮືອເມື່ອກ່ອນ ມັກຈະພົບເຫັນງູນ້ອຍໃຫຍ່ລອຍຂ້າມນ້ຳພ້ອມເຮືອຢູ່ຕະຫຼອດມາ. ເຊື່ອກັນວ່າເຈົ້າໂຕ່ງໄດ້ກາຍເປັນພະຍານາກ ຊ່ວຍປົກປັກຮັກສາຄົນທີ່ຂ້າມໄປມາໃນແມ່ນ້ຳແຫ່ງນີ້. ດັ່ງນັ້ນ ຊາວບ້ານຈຶ່ງພາກັນສ້າງສານເຈົ້າໂຕ່ງຂຶ້ນມາໃນບໍລິເວນຫົວຂົວປາກກະດິງ ແລະ ນັບຕັ້ງແຕ່ນັ້ນມາ ຜູ້ຄົນທີ່ເດີນທາງຜ່ານໄປທາງນັ້ນ ກໍມັກຈະຈອດລົດລົງໄປຂໍພອນໃຫ້ເດີນທາງປອດໄພ, ຄ້າຂາຍດີ ແລະ ອື່ນໆ. ນີ້ກໍເປັນເລື່ອງເລົ່າຕຳນານຄວາມลี้ລັບຄວາມອາຖັນຂອງຂົວປາກກະດິງ ທີ່ຫຼາຍຄົນໄດ້ຜ່ານໄປ ແລະ ຍັງສົງໄສວ່າ ເປັນຫຍັງຕ້ອງມີສານເຈົ້າທີ່ຢູ່ແຖວນີ້. ແຕ່ຈັ່ງໃດກໍຕາມ, ຈົ່ງພາກັນຊົມຄລິບນີ້ເພື່ອຄວາມເພີດເພີນ ແລະ ຈົ່ງໃຊ້ພິຈາລະນະຍານໃນການຊົມດ້ວຍ. ສ່ວນຄລິບຕໍ່ໄປ ຢາກໃຫ້ເລົ່າເລື່ອງໃດກໍສາມາດຄອມເມັນໄວ້ໄດ້.